ກັບຢູ່ ເຮັດເຕັມທີ່. ອ່ະ ພີ່ນ້ອງເອີຍເນາະ ຄືວ່າມື້ນີ້ເນາະ ຢ່າງຄືເຮົາເວົ້າກັນ ອັນເຈົ້າໄດ້ໂທລົມກັນບໍ່? ວ່າຢາກ ຢາກໂອນເງິນຄືນໄປໃຫ້ຫຼານ ຢ່າງທີ່ເຄີຍໝົດ ເຄີຍປຶກສາກັບບ່າວວຽງ. ໂດຍ ໂດຍ ໄດ້ໂທລະສັບໄປຫາ ໂດຍ ຢາກໂອນເງິນໄປໃຫ້ຫຼານໃຫ້ມັນຈົບເນາະ ແບບວ່າໃຊ້ໜີ້ເຂົາໃຫ້ເບິດແລ້ວ ມັນຈະໄດ້ງ່າຍຂຶ້ນ ແບບວ່າບໍ່ມີເລື່ອງອີ່ຫຍັງຕໍ່ໄປ. ອໍ ໂດຍ ໂດຍ ໂອນໄປແລ້ວ ແລ້ວກໍແລ້ວ ໃຫ້ມັນຈົບມື້ນີ້ເນາະ ຄືແບບຊິໂອນໃຫ້ຫຼານພ້ອມ ໂອນໃຫ້ເນາະມື້ນີ້. ໂດຍ ຈະໄດ້ແລ້ວ. ອໍ ບັດນີ້ຫຼານເພິ່ນໄດ້ໂທມາຢູ່ບໍ່ລະ ມື້ວານ ມື້ຄືນ? ມື້ຄືນນີ້ມັນໂທໄປກໍແບບວ່າຫຼານບໍ່ຕອບ ຫຼານບໍ່ໄດ້ຮັບ. ມື້ເຊົ້ານີ້ກໍໂທຢູ່ ແຕ່ວ່າມີເບີຂອງເພິ່ນຢູ່ ຊິລອງຕິດຕໍ່ເບິ່ງໃໝ່ ຊິໂອນເງິນໃຫ້ມື້ນີ້ນະ. ໂດຍ ໂດຍ ອັນໃດຈັ່ງວ່ານະ ເຮົາກໍຕ້ອງໄດ້ໂທຫາເພິ່ນອີກເທື່ອໜຶ່ງ ໃນບັນຊີທີ່ວ່າເພິ່ນໂອນມານະເປັນບັນຊີໃຜ ແບບນີ້ນະ. ວ່າເຮົາໂອນເຂົ້າໄປແລ້ວມັນຈັ່ງຊິບໍ່ມີບັນຫານຳຫຼັງເດ້. ຈັກໜ້ອຍວ່າໂອນໄປຈັກບັນຊີຜູ້ໃດຜູ້ຢ່າເນາະ. ແມ່ນ ເຮົາກໍຕ້ອງຖາມເພິ່ນ ໃຫ້ມັນອັນນັ້ນ. ເພິ່ນເຮັດງານຢູ່ໄທພຸ້ນບໍ່? ໂດຍ ແຕ່ນີ້ກໍຕ້ອງຖາມພໍ່ຈ້ອຍແດ່ເນາະ ເພາະວ່າຫຼານຂອງທາງພໍ່ຈ້ອຍ. ອໍ ຕ້ອງໂອນເຂົ້າບັນຊີຜູ້ທີ່ລາວຮູ້ຈັກ ແລ້ວກໍຜູ້ທີ່ໃກ້ເດ້ເນາະ. ແມ່ນໆ ເພື່ອການເອົາເງິນເດ້. ກໍໂທຫາເພິ່ນ ແລ້ວກໍເຮົາ ທາງລຸງນີ້ຊິໄປໂອນເງິນໃຫ້ເດີ ສົ່ງຄືນເດີ ພໍດີໄດ້ເງິນມາແລ້ວ ບອກເພິ່ນຫັ້ນນະພີ່ນ້ອງ. ເພາະເຮົາກໍຊິໄດ້ອອກໄປໂອນຢູ່ຮ້ານຢູ່ໜ້າປາກທາງນີ້ແຫຼະເນາະ. ແມ່ນ ໜ້າປາກທາງນີ້ແຫຼະ ເພາະວ່າທາງຊຸມເຮົາກໍບໍ່ມີບັນຊີເງິນບາດນະພີ່ນ້ອງ ເຮົາກໍຕ້ອງໄປໂອນຢູ່ຮ້ານຄືເກົ່າ ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນໂອນມາກໍໂອນເຂົ້າຮ້ານ 1,000 ນີ້ເພິ່ນກໍຫັກຢູ່ 20 ບາດພີ່ນ້ອງເອີຍເນາະ. ເພາະວ່າຜູ້ໃຫຍ່ເພິ່ນໂອນມາ 1,000 ນີ້ເພິ່ນກໍຫັກຢູ່ 20 ບາດ. ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ເງິນຄຳ ຕິດຕໍ່ໄດ້ບໍ່? ລອງໂທໄປເບິ່ງ ເພື່ອມັນ ລາວເຮັດງານຫຍັງ ງານສວນບໍ່? ບໍ່ ເຮັດງານສົ່ງເຄື່ອງ. ງານສົ່ງເຄື່ອງ. ແມ່ນ. ອໍ ບາງທີເຂົາເຈົ້າເຮັດງານໃນເວລານີ້ເນາະ. ແມ່ນ. ເພື່ອເຂົາເຈົ້າລົງເຄື່ອງລົງຂອງຢ້ານບໍ່ສະດວກເນາະ ເພື່ອຜູ້ຮັບ. ໂອ້ ໂອ້ ອັນມື້ນີ້ລຸງຊິໂອນເງິນໄປແທນເດີ ໃຊ້ຄ່າໜີ້ຫັ້ນແຫຼະ. ຢ່າແນວໃດ ໃຊ້ໃຫ້ມັນແລ້ວຫຼານເອີຍ ມັນກະອັນນັ້ນຢູ່. ມີອັນ ຊຸມເຮົາຖ່າຍຄລິບຢູ່ເດີ ດຽວນີ້ເດີ ຖ່າຍຄລິບຢູ່ ມີແຕ່ວ່າໃຫ້ເຈົ້າສົ່ງໝາຍເລກບັນຊີມາ ແລ້ວເຮົາຊິໂອນເຂົ້າ. ເອົາໃຫ້ໃຜ? ຫຼານບໍ່ເອົາແລ້ວ. ບໍ່ ມັນໃຊ້ໃຫ້ມັນ ອັນ ມັນຈົບຫັ້ນນະ. ບໍ່ ບັດຢາກຢືມບັດໜ້າມັນຈະງ່າຍເອົາແລ້ວເງິນ ໃຊ້ໂລດແລ້ວເນາະ. ຢືມຄືຢືມເນາະ ຂໍຄືຂໍໄດ້. ເຮົາຢືມເດ້ ເຮົາຢືມເພິ່ນ ເຮົາກໍຕ້ອງໃຊ້ເພິ່ນ. ເງິນສ່ວນນີ້ນະ ເຈົ້າຊິເອົາໄປໃຫ້ອັນນາງຕຸກບໍ່? ເອີ ໃຫ້ພໍ່ຈ້ອຍ ແລ້ວໃຫ້ລາວຊື້ເຂົ້າຊື້ນ້ຳກິນໂລດ. ເອົາ ເວົ້າອີ່ຫຼີ ອັນດຽວນີ້ນະ ກໍຄືຢາກໃຫ້ເຈົ້າເວົ້າໃຫ້ມັນຊັດເຈນນະ ຊິໄວ້ໃຫ້ທາງພໍ່ຈ້ອຍກັບແມ່ມົດນີ້ທຳທຶນບໍ່ ຫຼືວ່າຈັ່ງໃດ? ຢາກໃຫ້ເຈົ້າເວົ້າຊັດເຈນໂຕນີ້. ອໍ ຊັດເຈນກໍຄືວ່າ ແລ້ວແຕ່ລຸງນະ ລຸງຊິໃຫ້ ຫຼືວ່າແບ່ງກັນຄົນລະ 1,000 ບໍ່ ຄືວ່າແນວໃດ? ແລ້ວແຕ່ລາວນະ. ໃຫ້ນາງຕຸກ 1,000 ໃຫ້ພໍ່ຈ້ອຍ 1,000 ແບບນີ້ບໍ່? ເອີ ຈັ່ງຊັ້ນກໍໄດ້ ບໍ່ເປັນຫຍັງ ເຮົາຈະບໍ່ເປັນຫຍັງນະ. ເອີ ນ້ຳໃຈອ້າຍນ້ອງຢາກຊ່ອຍ ເພາະວ່າຕາມໃຈແບບວ່າອ້າຍນ້ອງຢາກຊ່ອຍເນາະ. ເອີ ເອື້ອຍຊະນ້ອງເນາະ. ອໍ ໂດຍ ເພາະວ່າມັນເກີດດຣາມາຫຼາຍແຫຼະ ມັນບໍ່ຄັກບໍ່ແນ່ແຫຼະ ຊຸມເຮົາວ່າຊິໃຫ້ແທນຫັ້ນນະ. ໂດຍ ຮະ ພີ່ນ້ອງເອີຍເນາະ ກໍຄືວ່າໄດ້ຄຸຍກັນ. ອໍ ໂດຍ ກໍມີແຕ່ວ່າໃຫ້ເຂົ້າໃຈເນາະ ເຈົ້າຂອງເງິນເພິ່ນເວົ້າເອງເດີນີ້ເດີ ພີ່ນ້ອງ FC ເຈົ້າຂອງເງິນເພິ່ນເວົ້າເອງ. ເຈົ້າຂອງເງິນເພິ່ນເວົ້າເອງ ແລ້ວກໍມີແຕ່ວ່າໃຫ້ເພິ່ນປັນກັນຊະ ຄົນລະ 1,000 ເນາະ ໃນເງິນສ່ວນ 2,000 ເນາະ 2,000 ທີ່ວ່າໄດ້ຢືມມາ ເຮົາກໍຊິບໍ່ໄດ້ອອກໄປຮ້ານໂອນເງິນ. ໂອ້ ສະແດງວ່າເພິ່ນກໍຢາກຊ່ອຍ ຄືວ່າເຮົາຊິບໍ່ໄດ້ອອກໄປໂອນເງິນສົ່ງຄືນເຈົ້າຂອງໜີ້ເພິ່ນແລ້ວ ມີແຕ່ວ່າຊຸມເຈົ້າລົມກັນແຫຼະ ເທື່ອໜ້າເທື່ອໃນກໍມັນຈັ່ງຊິໄດ້ເອົານຳກັນງ່າຍຫັ້ນແຫຼະ ຈິງວ່າເຮົາເປັນໜີ້ເປັນສິນ ເປັນນູ້ນນັ້ນນີ້ ກໍເຮົາບໍ່ຢາກໃຫ້ເວົ້າ ແລ້ວກໍ FC ຫຼາຍໆທ່ານເພິ່ນກໍ ຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງຢູ່ໃນຄລິບໃນຫຍັງເນາະ ເນາະ ເພິ່ນກໍອັນນັ້ນ ຈັ່ງຊັ້ນກະໃນຄລິບນີ້ທາງບ່າວວຽງເອງກະມີທາງໃຫຍ່ໃຈດີເນາະ ພີ່ນ້ອງເນາະ ຢູ່ທາງປະເທດໄທ ພີ່ນ້ອງເນາະ ເພິ່ນກໍໄດ້ຝາກເງິນມາໃຫ້ທາງອັນພໍ່ຈ້ອຍ ທາງເອື້ອຍມົດນີ້ແຫຼະ ເປັນນ້ຳໃຈ ພີ່ນ້ອງເນາະ 1,000 ບາດເນາະ ໃນມື້ນີ້ ພີ່ນ້ອງເນາະ 1,000 ບາດ ເພິ່ນບໍ່ໄດ້ອອກຊື່ອອກສຽງ ແຕ່ວ່າເພິ່ນວ່າເພິ່ນເປັນຄົນໄທ ແລະ ຢູ່ທາງອອສເຕຣເລຍເນາະ ເພິ່ນຝາກມາ ດຽວບ່າວວຽງຈະເອົາໃຫ້ ຄິດວ່າຈະມາຕື່ມອີ່ຫຍັງນີ້ແຫຼະພີ່ນ້ອງ ແຕ່ວ່າມັນກໍມີເລື່ອງ ເຮົາຍັງຊິມີເລື່ອງຄຸຍກັນກັບທາງອັນພໍ່ຈ້ອຍກັບທາງເອື້ອຍມົດ ທາງພໍ່ຈ້ອຍ ມີແຕ່ວ່າໃຫ້ຊຸມເຈົ້າສອງຄົນນະ ຂອບຄຸນທາງແມ່ເພິ່ນເດີ ຢູ່ທາງຝັ່ງໄທ ແຕ່ວ່າເພິ່ນໄປຢູ່ອອສເຕຣເລຍບໍ ວ່າແນວໃດ ມີແຕ່ວ່າຂອບຄຸນເພິ່ນສອງຄົນ. ຂອບຄຸນເດີທີ່ຝາກເງິນມາ ທີ່ວ່າຢາກໃຫ້ໃຊ້ໜີ້ ຂໍໃຫ້ເພິ່ນຢູ່ດີມີແຮງ ເພິ່ນຝາກມາເທົ່າໃດ ຂໍໃຫ້ຄືນຫາເພິ່ນຮ້ອຍເທົ່າພັນເທົ່າ ສາທຸ. ສາທຸ ໃຫ້ເອື້ອຍມົດເວົ້າລອງເບິ່ງຢູ່ ເອື້ອຍມົດ ເອົາເບິ່ງຢູ່ ຈັກບາດ ຈັກໜ້ອຍເນາະ ຈັກໜ້ອຍ ເຈົ້າຊິໄດ້ເວົ້າໄດ້ເລີຍເດ້ຫະ ໄດ້ເວົ້າເທື່ອໜຶ່ງມັນຕ້ອງມີເທື່ອສອງເດ້. ຂໍໃຫ້ເອື້ອຍສຸຂະພາບແຂງແຮງ ທີ່ສົ່ງເງິນມາໃຫ້ນ້ອງໃຫ້ນຸ່ງໄດ້ໃຊ້ໄດ້ຈ່າຍ ກໍທີ່ຫວັງດີກໍໃຫ້ໃຊ້ໜີ້ໃຊ້ສິນໃຫ້ຈົບ ແຕ່ວ່າຫຼານເພິ່ນກໍບອກມາຊັດເຈນແລ້ວວ່າບໍ່ເອົາແລ້ວ ນ້ອງກໍຊິແບ່ງໃຫ້ນ້ອງຕຸກເນາະ 1,000 ແລ້ວພໍ່ກັບແມ່ຊິໄວ້ຊື້ກິນຊື້ຢູ່ກໍ 1,000 ກໍຊິແບ່ງກັນ ເພາະວ່າຫຼານບອກມາແນວນັ້ນ. ຂອບຄຸນ ຂອບມົກຂອບໃຈ ຢູ່ດີມີແຮງເດີເດີ. ສາທຸເນາະ ພີ່ນ້ອງເນາະ ຖືວ່າທາງບ່າວວຽງກໍເປັນສະພານບຸນໃຫ້ເພິ່ນຮຽບຮ້ອຍແລ້ວເດີ ໃນຄລິບນີ້ ພີ່ນ້ອງເນາະ. ແລ້ວກໍຍັງຊິມີຂ່າວດີອີກຢູ່ ພີ່ນ້ອງເອີຍ ຄລິບຕໍ່ໄປ ຂ່າວດີອີກ ເພາະວ່າເຮົາຕ້ອງເຮັດຄົນລະຄລິບເລີຍ ເຮົາຕ້ອງເຮັດຄົນລະຄລິບ ເພາະວ່າມັນເປັນຄົນລະສ່ວນກັນເນາະ ຄົນລະສ່ວນກັນ ຄົນລະສ່ວນກັນນະຄັບ. ມາມື້ນີ້ວ່າເຫັນແມ່ມຸດຄືອັນເຮັດໜ້າຊິບູດໆ ແຕ່ມີເລື່ອງອັນ ບໍ່ສະບາຍໃຈ ບໍ່ສະບາຍໃຈຫຍັງບໍ່ຈັກຫັ້ນນະ. ຮູ້ສຶກເສົ້າໆເນາະ ໜ້າເສົ້າ ແຕ່ງຕົວງາມວ່າເຮັດໜ້າບູດມັນບໍ່ໄດ້ເດ້ເນາະ ຕ້ອງເບີກບານໃສ່ກັນເດ້ເຮີ້ຍ. ມີເລື່ອງບໍ່ສະບາຍໃຈບໍ່ເອີ້ນໝົດ ມີ ແບບອຸກໃຈແບບບໍ່ມີງານມີຫຍັງນີ້ບໍ່ ຄືວ່າແນວໃດ? ມັນບໍ່ໄດ້ກ່ຽວວ່າອຸກໃຈເລື່ອງງານດອກ ອຸກໃຈເລື່ອງແບບວ່າບໍ່ສະບາຍໃຈໜ້ອຍໜຶ່ງ. ຊິໄປຫາເອື້ອຍແລ້ວກະ ເອື້ອຍເວົ້າໃຫ້ບໍ່? ກະໜ້ອຍໜຶ່ງ. ແບບວ່າໄປຂໍຢືມເງິນຢືມຫຍັງນຳເພິ່ນ ອີຫຍັງຢ່າງນີ້ ເວລາສຸກເສີນ. ອໍ ໂດຍ ໂດຍ ແບບວ່າບໍ່ມີພ້ອມທີ່ວ່າຊິຊ່ວຍນ້ອງໄດ້ຫຼາຍນະ. ເພິ່ນກໍບໍ່ສະບາຍໃຈ ເຮົາກໍບໍ່ສະບາຍໃຈແນວນີ້. ໂດຍ ໂດຍ ແບບວ່າຊ່ອຍນ້ອງໄດ້ສ່ຳນີ້ ເອື້ອຍບອກວ່າ ເອື້ອຍກໍຢາກຊ່ອຍໃຫ້ເຕັມທີ່ ແຕ່ກໍຊ່ອຍຫຼາຍບໍ່ໄດ້ ແຕ່ກໍເສຍໃຈນຳຫັ້ນນະ. ເພິ່ນກໍບໍ່ມີເນາະ. ໂດຍ ກໍຊ່ອຍນ້ອງມາໄດ້ລ້ານໜຶ່ງ ແລ້ວກໍອີກ 600,000 ນະ ເພິ່ນໃຫ້ມາຈ່າຍເຂົ້າຫ້ອງເດືອນຕໍ່ໄປ ຂ້ອຍກໍໄປຈ່າຍເພິ່ນແລ້ວ. ໄປຈ່າຍໄວ້ເປັນ 2 ເດືອນບັດນີ້. ໂດຍ ຄືຟ້າວຈ່າຍ ຈ່າຍລ່ວງໜ້າແລ້ວ ຈ່າຍລ່ວງໜ້າ ເພາະວ່າເອື້ອຍບອກວ່າ ເພາະວ່າເດືອນນີ້ກໍຍັງບໍ່ໄດ້ເຮັດວຽກເຮັດງານຫຍັງ. ຢ້ານເງິນເບິດກ່ອນໜ້ານີ້ນະ ຢ້ານເງິນແບບວ່າເອົາໄປຈ່າຍເຂົ້າຫ້ອງໄວ້ ເວົ້າງ່າຍໆ ເວົ້າງ່າຍໆ ຫຼັກໆແລ້ວນີ້ ຊຸມເຈົ້ານີ້ສາມາດຢູ່ນີ້ໄດ້ 2 ເດືອນ. ໂດຍ ເພາະວ່າເອື້ອຍຊ່ອຍມາແລ້ວໃຫ້ໄປຈ່າຍເຂົ້າຫ້ອງໄວ້ຢູ່ຕອນຕໍ່ໄປ ເອື້ອຍວ່າ. ເພາະວ່າເອື້ອຍກໍເປັນຫ່ວງ. ວ່າອັນ ຄືວ່າຫ້ອງນີ້ເຮົາມາຢູ່ນີ້ ບໍ່ໄດ້ມີຄ່າມັດຈອກມັດຈຳບໍ່? ບໍ່ມີ ຈ່າຍ 600,000 ແລ້ວກໍເຂົ້າຢູ່. ໂອ້ ຢ້ານວ່າຄື